ພີ່ນ້ອງເອີຍເນາະ. ແລະແມ່ເຮືອງ ກໍໄດ້ຝາກເງິນມາ ພີ່ນ້ອງເອີຍເນາະ. ຫຍັງວະນະ ໂຕ ພີ່ນ້ອງເອີຍ ໄປຕັບຢູ່ໄດ໋ ພີ່ນ້ອງເອີຍນະ. ເອົາເນາະ ບໍ່ແມ່ນແຕ່ວ່າເງິນແມ່ເຮືອງຜູ້ດຽວເດີ ອັນນີ້ເດີ ພີ່ນ້ອງເອີຍເນາະ. ຟັງຄັກໆ ພີ່ນ້ອງເອີຍ ແມ່ເຮືອງຝາກມາຢູ່ 150 ໂດລາ ເປັນເງິນກີບກະໄດ້ຢູ່ 3 ລ້ານ ນັ້ນ ຮູ້ຈັກອີກເດ້ພີ່ນ້ອງ. ປາຍມັນນະ 156,000 ແມ່ນແມ່ເຮືອງໃຫ້ເອົາໃຫ້ຍາຍສອນ ເນາະ ໃຫ້ໝູ່ນີ້ຊື້ຂະໜົມ ແລະ 3 ລ້ານ 3 ລ້ານນີ້ແມ່ນໃຫ້ບວກເຂົ້າກັນສົມທົບກັບເງິນພີ່ຍາ 4 ລ້ານ ເປັນ 7 ລ້ານ ຢູ່ນີ້ 7 ລ້ານ ແລ້ວຊິໄປແຕກເງິນບາດ ເປັນເງິນບາດ ໂຮມໄວ້ຊື້ລົດໄຖ. ອ້າຍໃຫ້ຈັບ ອ້າຍ ຢ້ານວ່າຢາກຈັບ ໃຫ້ມີແຮງເອົາ. ຈັບ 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 ຈັບນຳກັນ ຈັ່ງໄດ້ເອີ້ນໝູ່ມາໄວໆ. ຈັບ ຈະວ່າຈັບແລ້ວຈະໄປຖອດອອກອີກໄດ໋. ເອີຍ ໄປຖອດອີກເດີ. ໂອເຄນະ. ຄະດີເກົ່າເພິ່ນຍັງບໍ່ໄດ້ລືມໄດ໋. ແຕ່ວ່າຄ່ອຍປະຕິບັດຄວາມດີໄປເດີ. ນະ ສາມຄົນຍົກມືຂຶ້ນ. ເອົາ ຂອບໃຈຫຼາຍທີ່ພາເງິນມາຊ່ວຍເຫຼືອຊື້ລົດໄຖ. ແມ່ເຮືອງກັບແມ່ຫຍັງ? ແມ່ເຮືອງຜູ້ດຽວ. ແມ່ເຮືອງຜູ້ດຽວບໍ່? ຝາກຂອບໃຈແມ່ເຮືອງຫຼາຍໆເດີ ຢູ່ດີມີແຮງ ສາທຸ. ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລະກະສະຫວັດດີ FC ທຸກຄົນທຸກທ່ານເດີພີ່ນ້ອງເອີຍເນາະ. ພົບພໍ້ກັນອີກແລ້ວມື້ນີ້ ຄລິບນີ້ເນາະ ຄລິບທີສາມພີ່ນ້ອງ ກະຍັງຢູ່ທົ່ງໄຮ່ທົ່ງນາຂອງນ້ອງມະນາວຢູ່ເນາະ. ທັກທາຍສະບາຍດີ ໂດຍສະເພາະກະເປັນແມ່ຈາກທາງອາເມລິກາເດີພີ່ນ້ອງ ຄລິບນີ້ເນາະ ເປັນແມ່ຮັກອີກຄົນໜຶ່ງເນາະ ທີ່ວ່າເພິ່ນສົ່ງໃຫ້ຕຸສິດມາເຮືອນ ມານາຂອງນ້ອງມະນາວ ພີ່ນ້ອງເອີຍເນາະ. ແຕ່ວ່າເປັນຂ່າວຫຍັງ ດຽວຖ້າລຸ້ນມາຟັງນຳກັນເລີຍພີ່ນ້ອງເອີຍເນາະ. ຖືວ່າອັນແລກນີ້ ສະຫຼຸບກ່ອນພີ່ນ້ອງ ຄລິບນີ້ເປັນຄລິບສະຫຼຸບສຸດທ້າຍເນາະ. ອັນແລກນີ້ແມ່ນເງິນ 6 ລ້ານປາຍ ແມ່ນຜູ້ໃຫຍ່ຂໍມອບໃຫ້ແມ່ນ້ອງມະນາວຖື ແລະ ເກັບໄວ້ເອງ ເພື່ອໃຊ້ຈ່າຍຍາມຈຳເປັນ ຍາມເປັນໄຂ້ເປັນໜາວ ຊື້ຫືດຊື້ຢາ ແລະ ເຫັນແມ່ມະນາວວ່າຍັງຕິດໜີ້ຄ່າເພິ່ນເຮັດທາງລ້ານໜຶ່ງ ກະແມ່ນໃຫ້ແມ່ມະນາວນີ້ໄປມອບໃຫ້ເນາະ ໃຫ້ແລ້ວເນາະ. ປະເດັນທີສອງພີ່ນ້ອງ ເລື່ອງລົດໄຖພີ່ນ້ອງເອີຍເນາະ ເລື່ອງລົດໄຖ ຜູ້ໃຫຍ່ເພິ່ນກະອະນຸມັດ ຫຼືວ່າໃຫ້ໂອກາດນ້ອງມະນາວອີກເທື່ອໜຶ່ງເນາະ. ຟັງເບິ່ງປີນີ້ພີ່ນ້ອງເອີຍເນາະ ຊິໄປເຖິງຝັ່ງຝັນຫຼືບໍ່ ຕຸສິດກະຍັງບໍ່ຮັບປາກເດີພີ່ນ້ອງເອີຍເນາະ. ແຕ່ວ່າສິ່ງທີ່ຕຸສິດເຮັດໄດ້ກະຊິພະຍາຍາມ ຢາກໃຫ້ມັນເປັນຈິງຫັ້ນແຫຼະພີ່ນ້ອງ ແລະກະຊິຄອຍບອກຄອຍສອນຕັກເຕືອນ ໂຕໃດມັນບໍ່ຄັກບໍ່ແນ່ກະຊິບອກເນາະ ແຕ່ຂຶ້ນຢູ່ກັບເພິ່ນເນາະ ກັບຄອບຄົວນ້ອງມະນາວ. ອັນນີ້ເວົ້າຕົງໆພີ່ນ້ອງເອີຍເນາະ ກັບນ້ອງມະນາວ ກັບຜົວເພິ່ນເນາະ. ແຕ່ຕຸສິດກ້າເວົ້າໄດ້ເລີຍວ່າ ຖ້າຫາກວ່າເຮັດພີ່ນ້ອງ ຫຼືວ່າກະທຳໃນສິ່ງທີ່ຕຸສິດແນະນຳນີ້ ບໍ່ຫຼຸບພີ່ນ້ອງເອີຍເນາະ ໄດ້ດີແນ່ນອນພີ່ນ້ອງ ແລະ ມີອະນາຄົດທີ່ດີແນ່ນອນ. ແຕ່ຂຶ້ນຢູ່ກັບເພິ່ນ ຄືວ່າຫັ້ນແຫຼະ ຕຸສິດຈັ່ງວ່າບໍ່ຮັບປາກວ່າມັນຊິສຳເລັດຫຼືບໍ່ ຢ້ານມັນມີບັນຫາ ຫຼືວ່າມີແນວມາບຽດບຽນ ຫຼືວ່າເກີດການຜິດພາດແມ່ນຫຍັງກະ ເຮົາກະບໍ່ຮູ້ເດ້ອະນາຄົດ. ແຕ່ປັດຈຸບັນນີ້ແມ່ນຜູ້ໃຫຍ່ເພິ່ນກະໃຫ້ໂອກາດແລ້ວ ຕຸສິດກະໃຫ້ໂອກາດແລ້ວພີ່ນ້ອງເອີຍເນາະ. ແລະ ຈັ່ງວ່າໃຫ້ມະນາວ ແລະຄອບຄົວນະພີ່ນ້ອງ ແລະຜົວເພິ່ນ ໃຫ້ຮັກສາຄຸນງາມຄວາມດີ ໃຫ້ເກັບໂອກາດດີໆທີ່ມອບໃຫ້ ເກັບໄວ້ໃຫ້ມັນໄດ້ ໃຫ້ມັນເຖິງຝັ່ງຝັນພີ່ນ້ອງເອີຍເນາະ. ໃຫ້ເຖິງຝັ່ງຝັນ ແລ້ວກະບໍ່ແມ່ນໄດ້ເນາະວ່າໄດ້ລົດໄຖແລ້ວ ເຮົາຊິໃຊ້ຊີວິດແນວໃດກະໃຊ້ຄືເກົ່າ ເຮົາໄດ້ແຫຼະ ແມ່ນໃຫ້ເປັນຄົນຮູ້ຜູ້ດີ ເປັນຄົນທີ່ຮູ້ຈັກໄປມາລາຫວ້າຍຄືແຕ່ເກົ່າ ໃຫ້ມີຊີວິດທີ່ດີຂຶ້ນ ແລ້ວກະບໍ່ໃຫ້ລືມວ່າຈຸດທີ່ວ່າເລີ່ມຕົ້ນວ່າ ເພື່ອເຮົາຊິໄດ້ມາຢູ່ຈຸດນີ້ ມັນບໍ່ໄດ້ງ່າຍພີ່ນ້ອງເອີຍເນາະ. ຖ້າວ່າຫາເອງນະ ມັນບໍ່ງ່າຍເດ້ ດຸສິດກ້າເວົ້າເລີຍ ຄືເລື່ອງງານແຕ່ງ ບອກໄດ້ເລີຍວ່າ ຖ້າວ່າຜູ້ຫຼັກຜູ້ໃຫຍ່ບໍ່ຍື່ນມືເຂົ້າມາຊ່ອຍນີ້ ບໍ່ສົມຫວັງ. ລຳພັງຕຸສິດ ລຳພັງຕຸສິດນີ້ ບໍ່ມີຄວາມສາມາດທີ່ຈະຈັດງານແຕ່ງໃຫ້ມະນາວໄດ້ແນ່ນອນເນາະ ກັບຜົວເພິ່ນ. ລຳພັງແມ່ລາວກໍເຊັ່ນກັນ ແລະລຳພັງຍາດພີ່ນ້ອງທາງຜົວລາວກໍເຊັ່ນກັນ. ຖືວ່າຍົກຄວາມດີຄວາມຊອບໃຫ້ຜູ້ຫຼັກຜູ້ໃຫຍ່ FC ຫັ້ນແຫຼະພີ່ນ້ອງ. ຕຸສິດນີ້ເປັນພຽງແຕ່ສະພານບຸນໂຕນ້ອຍໆຜູ້ໜຶ່ງ ເປັນຊ່ອງນ້ອຍໆ ທີ່ວ່າເຮັດດ້ວຍຄວາມຈິງໃຈ ທຳດ້ວຍຄວາມດີ ຢາກໃຫ້ເພິ່ນສົມຫວັງກັບຄວາມຮັກ ເປັນທັງສະພານບຸນ ທັງສະພານຮັກໃຫ້ເນາະ. ນີ້ແຫຼະ ກ້າເວົ້າໄດ້ເລີຍວ່າ ຖ້າບໍ່ມີຜູ້ໃຫຍ່ນີ້ ບໍ່ມີຈຸດນີ້ແນ່ນອນເດ້ພີ່ນ້ອງ. ເພາະສະນັ້ນ ຖ້າຜູ້ຫຼັກຜູ້ໃຫຍ່ເພິ່ນບອກອັນໃດ ຈັ່ງຢາກໃຫ້ຜົວເພິ່ນ ໃຫ້ເມຍເພິ່ນ ຕັ້ງມົກຕັ້ງໃຈປະຕິບັດຕາມຜູ້ຫຼັກຜູ້ໃຫຍ່ບອກເນາະ. ອັນນີ້ກະກຳນົດ ເພິ່ນກຳນົດເອງເພິ່ນພີ່ນ້ອງ. ແຕ່ມື້ວານນີ້ວ່າ ຂໍນອນອີກ 3 ມື້ ຂໍສາກແບັດອີກ 3 ມື້ ແນວເຮັດນີ້ຫຼາຍເພິ່ນວ່າເນາະ ແນວເຮັດຫຼາຍ. ຟັງຈາກຜົວເພິ່ນເວົ້າ ເພິ່ນຊິພາເມຍເພິ່ນເຮັດເນາະ ມີຫຍັງແດ່ ກະແລ້ວເຮົາກະຕິດຕາມ. ບັດນີ້ໜ້າທີ່ຕຸສິດນີ້ ກະຊິບໍ່ໄດ້ແມ່ນຫຍັງຫຼາຍໃດ໋ ມີແຕ່ມາເບິ່ງວ່າລາວຊິເຮັດຈັ່ງໃດໃດ໋ ລາວຊິພາກັນເຮັດຈັ່ງໃດຈັ່ງໃດ ແມ່ເຖົ້າຊິບອກລູກເຂີຍ ຊິບອກລູກສາວຈັ່ງໃດ ແລະລູກສາວກັບລູກເຂີຍເດ້ ຊິຟັງຄວາມແມ່ບໍ່ ເວລາແມ່ບອກແມ່ແນະນຳ. ເອົາ ນອກຈາກວ່າຖ້າວ່າບໍ່ຄັກບໍ່ແນ່ມາປຶກສາຂ້ອຍ ຂ້ອຍກະຊິໃຫ້ຄຳແນະນຳ ແລ້ວກະຊິປຶກສາຜູ້ໃຫຍ່ຕື່ມອີກຫັ້ນແຫຼະພີ່ນ້ອງເອີຍເນາະ. ເອົາ ໂອເຄ ບາດນີ້ມາເຂົ້າເລື່ອງ ບາດນີ້ຕັດມາພົບພໍ້ກັນທັງສາມເດີພີ່ນ້ອງເດີ. ແລ້ວກະຊິສະເຫຼີຍນຳກັນວ່າຄລິບມື້ນີ້ນະ ມັນເປັນຄລິບຫຍັງເນາະ. ເອົາ ສະບາຍດີເດີ. ສະບາຍດີ. ຄລິບທີສາມ ຄລິບນີ້ແມ່ນພະເອກເຂົ້ານຳເດີພີ່ນ້ອງເດີເນາະ. ຂໍອະນຸຍາດປັບກ້ອງເດີພີ່ນ້ອງ. ຢາກຮູ້ແລ້ວບໍ່? ຢາກຮູ້ ຢາກຮູ້ ຜູ້ນີ້ມີແຕ່ຢາກຮູ້ນະເພິ່ນນີ້. ຍັງຈື່ແມ່ເລື່ອງບໍ່? ຈື່. ແມ່ເລື່ອງເນາະ ແມ່ເລື່ອງເພິ່ນກໍໄດ້ໂທມາມື້ເຊົ້ານີ້ພີ່ນ້ອງເອີຍເນາະ. ເປັນແມ່ເລື່ອງເດີ ອັນນີ້ພີ່ນ້ອງ ເພິ່ນກໍໄດ້ໂທມາວ່າ ແມງວັນບິນໄວອີ່ຫຼີເນາະ ງົວເລີຍ. ເປັນຂ່າວດີ ນັ້ນກໍຄືແມ່ເລື່ອງເພິ່ນໄດ້ສົ່ງຄຳອວຍພອນມາໃຫ້ສອງຜົວເມຍເນາະ ໃຫ້ຮັກກັນແພງກັນ ໃຫ້ດຸໃຫ້ໝັ່ນ ໃຫ້ຜົວຮັກເມຍ ໃຫ້ເມຍຮັກຜົວ ຕະຫຼອດໄປຈົນແກ່ຈົນເຖົ້າ ພີ່ນ້ອງເອີຍເນາະ. ແລະແມ່ເລື່ອງກໍໄດ້ຝາກເງິນມາ ພີ່ນ້ອງເອີຍເນາະ. ຫຍັງວະນະ ໂຕ ພີ່ນ້ອງເອີຍ ເປັນຕັບຢູ່ໄດ໋ ພີ່ນ້ອງເອີຍນະ. ເອົາເນາະ ບໍ່ແມ່ນແຕ່ວ່າເງິນແມ່ເລື່ອງຜູ້ດຽວເດີ ອັນນີ້ເດີ ພີ່ນ້ອງເອີຍເນາະ. ຟັງຄັກໆ ພີ່ນ້ອງເອີຍ ແມ່ເລື່ອງຝາກມາຢູ່ 150 ໂດລາ ປັນເງິນກີບກະໄດ້ຢູ່ 3 ລ້ານ ນັ້ນ ຮູ້ຈັກອີກໄດ໋ພີ່ນ້ອງ. ປາຍມັນນະ 156,000 ແມ່ນແມ່ເລື່ອງໃຫ້ເອົາໃຫ້ຍາຍສອນເນາະ ໃຫ້ໝູ່ນີ້ຊື້ຂະໜົມ ແລະ 3 ລ້ານນີ້ແມ່ນໃຫ້ບວກເຂົ້າກັນສົມທົບກັບເງິນພີ່ຍາ 4 ລ້ານ ເປັນ 7 ລ້ານ ຢູ່ນີ້ 7 ລ້ານ ແລ້ວຊິໄປແຕກເງິນບາດ ເປັນເງິນບາດ ໂຮມໄວ້ຊື້ລົດໄຖ. ເຂົ້າໃຈເນາະມະນາວ? ຫຼືວ່າມະນາວຊິຢາກໄດ້ເອງບໍ່? ບໍ່ ເອົາໄວ້ຊື້ລົດໄຖດີກວ່າ ເພາະວ່າເງິນ 6 ລ້ານ ຊຸມຂ້ອຍໄດ້ລວມໄດ້ເວົ້າກັນແລ້ວເດ້ກັບຜູ້ໃຫຍ່ ກະແມ່ນບໍ່ໄດ້ເອົາເດີ ເງິນ 6 ລ້ານຜູກແຂນຊຸມເຈົ້າເດີ ໄວ້ນຳແມ່ເຖົ້າເຈົ້າເດີ 6 ລ້ານປາຍນະ ເຖິງເງິນຜູກແຂນ ເຖິງເງິນຝາກ. ອັນນີ້ຊິໄປແຕກເປັນເງິນບາດ ພີ່ນ້ອງ ໄດ້ເທົ່າໃດແລ້ວຊິມາເວົ້າສູ່ຟັງເນາະ. ໄລ່ຄ່າວໆ ໄລ່ຄ່າວໆ ໄລ່ຫຼິ້ນໆ ນີ້ມີຢູ່ 10,000 ນີ້ 7 ລ້ານນີ້ ເພາະວ່າ 1,000 ນີ້ມັນ 680,000 ດຽວນີ້ ເງິນບາດແຕກເງິນກີບ ແລະເງິນກີບໄປຊື້ເງິນບາດນີ້ ແພງໄດ໋ ບາດນີ້ແພງ ບໍ່ແມ່ນວ່າສ່ຳກັນໄດ໋ ເຂົາຕ້ອງເອົາກຳໄລນຳເຮົາ ເຂົ້າໃຈບໍ່? ເຂົ້າໃຈ. ມັນກໍຕ້ອງປະມານອັນ 600,000 ປະມານເທົ່າໃດ 83,000 ບໍ່ ເຂົາຊິເອົາລື່ນ ຄ່າເຮົາເອົາເງິນບາດເຂົາເດ້. ເຂົ້າໃຈເນາະ ເຂົ້າໃຈຈຸດປະສົງຜູ້ໃຫຍ່ເດີ ມະນາວເດີ. ຢ່າຄິດນ້ອຍຄິດໃຫຍ່ໄດ໋ ອ້າຍຢ້ານເຈົ້າບໍ່ເຂົ້າໃຈໄດ໋. ເພິ່ນເນັ້ນມາວ່າໃຫ້ຂ້ອຍນີ້ຖືໄວ້ ຮັກສາໄວ້ ຈົນກວ່າເງິນຊິຄົບ ແລ້ວກໍພາກັນໄປຊື້ລົດໄຖ ເຂົ້າໃຈບໍ່? ເຂົ້າໃຈ. ມະນາວເວົ້າເດີ ຕອນອ້າຍເວົ້າສູ່ຟັງນີ້ ຢ້ານວ່າບໍ່ເຂົ້າໃຈຫຍັງລະເວົ້າ. ເຂົ້າໃຈ. ມາອີກແລ້ວ ເບິ່ງ ຈັກບາດແດ່ ໂອ້ຍ ໄປເດີ ແມ່ ຖືກຕີແລ້ວໄປເລີຍບາດນີ້. ຄືເພິ່ນບໍ່ໃຫ້ຕ້ອງ ບໍ່ໃຫ້ວົນ ຂ້ອຍກໍບໍ່ໄດ້ຕ້ອງເລີຍນະ ບໍ່ໄດ້ເອົາອີກເນາະພີ່ນ້ອງເອີຍ. ຄືໃຫ້ພຽງແຕ່ວ່າເກັບຮັກສາໄວ້ ແລະຖ້າຫາກວ່າເກີດກໍລະນີວ່າມັນເສຍອີ່ຫຼີ ຂ້ອຍມີຄວາມສາມາດທີ່ໃຊ້ຄືນໃຫ້ເພິ່ນໄດ້. ແຕ່ຖ້າຫາກວ່າໄວ້ນຳມະນາວ ຖ້າວ່າມັນເຫ່ຍມັນເສຍແຫຼະ ຄືເຫ່ຍເລີຍແຫຼະ ມະນາວນີ້ໃຊ້ໄດ້ບໍ່? ເພິ່ນຖາມ. ບໍ່ໄດ້. ເພາະສະນັ້ນແລ້ວ ຜູ້ໃຫຍ່ເພິ່ນໃຫ້ຕູ້ສິດເກັບໄວ້ເດີພີ່ນ້ອງເດີເນາະ. ອັນນີ້ກໍເງິນບາດ ຕົວນີ້ສ່ວນເປັນເງິນບາດເນາະ ເບິ່ງ ຊິມາມັດໃສ່ກັນຊະ. ເງິນບາດ ເງິນຂອງພີ່ຍາເດ້ພີ່ນ້ອງ ແມ່ນບໍ່ມະນາວ? ຂອດໄວ້ ໄວ້ໃສ່ກັນເລີຍຊະເນາະ. ນີ້ ມີຢູ່ 6 ລ້ານ 7 ລ້ານ 7 ລ້ານກັບ 5,000 ບາດ ແລ້ວກະອີກ 15,000 ແມ່ນໄວ້ຢູ່ໃນຕູ້ເຊັບ ຢູ່ເຮືອນ ຂອງອັນ ຂອງພໍ່ຮັກອະເດ້ ໂຕນັ້ນນະ. ເນາະ ເກັບໄວ້ກ່ອນໄດ້ເນາະ ຫຼືວ່າຢາກຈັບ ຈັບເອົາ ອ້າຍໃຫ້ຈັບ ຢ້ານວ່າຢາກຈັບ ໃຫ້ມີແຮງເອົາ. ຈັບ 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 ຈັບນຳກັນ ຈັ່ງໄດ້ເອີ້ນໝູ່ມາໄວໆ. ຈັບ ຈະວ່າ ຈັບແລ້ວຈະໄປຖອດອອກອີກໄດ໋. ເມື່ອຍອີກ ໄປຖອດອີກເດີ. ເອີ ປວດແຂນເດ້. ຄະດີເກົ່າເພິ່ນຍັງບໍ່ໄດ້ລືມໄດ໋. ແຕ່ວ່າຄ່ອຍປະຕິບັດຄວາມດີໄປເດີ ຢ່າເຮັດຜິດພາດອີກໄດ໋ ເຈົ້າບ່າວເອີຍ. ເນາະ ມີແຕ່ ບັດໂຕອັນ ໂຕ 5,000 ນີ້ ຈົນເຖົ້າໄດ້ໄປທຳງານເນາະ ຈັກຍາມໃດເນາະ ຈັກຍາມໃດ. ມີແຕ່ຂໍໂອກາດ ຂໍໂທດນຳເພິ່ນ ຂໍໂທດເພິ່ນ ໂຕໃດເຮົາເຮັດຜິດພາດໄປ ແລະ ຕັ້ງມຸກຕັ້ງໃຈ ຄືຂ້ອຍບອກຂ້ອຍເວົ້າຫັ້ນແຫຼະ ໂຕໃດຊຸມເຈົ້າຊິໄດ້ ໃຫ້ຊຸມເຈົ້າເຮັດເອົາ ມັນບໍ່ໜັກບໍ່ໜາເນາະພີ່ນ້ອງເອີຍ. ທີ່ຜູ້ໃຫຍ່ເພິ່ນແນະນຳກໍມັນບໍ່ແມ່ນວ່າເຖິງຂັ້ນ ອັນ ແບກຫາມສາມລໍ້ ບໍ່ໄດ້ພັກບໍ່ໄດ້ເຊົາໄດ໋ເນາະ ແມ່ນ້ອງມະນາວເນາະ. ມັນກະວຽກອັນ ວຽກງ່າຍໆຫັ້ນນະ ວຽກໃຜເຮັດກະໄດ້ ແຕ່ເອົາຄວາມຕັ້ງໃຈເຮັດ ກະເຮົາໄດ້ກິນ ຄືອ້າຍເວົ້າຫັ້ນແຫຼະ ມະນາວແມ່ນບໍ່? ຄືອ້າຍມາບັດນີ້ກະໄດ້ຕ້ອນອ້າຍ ຜັກກາດ ຜັກຫົວຫອມເດັດ ໄດ້ຕ້ອນຍາຍສອນ ລາວກະດີໃຈ ລາວກະ ຟືນແດ່ ໄດ້ຢູ່ເຮືອນນະ ສຸດແຕ່ຢາກໄປຫຼິ້ນໄດ້ຍາຍນັ້ນກະ ແຕ່ບໍ່ໃຫ້ລາວໄປ. ລາວຮອດຢາກມາມື້ຜູກແຂນກະບໍ່ໃຫ້ລາວມາ ມາເດລາວ ຄືເຈົ້າຈັບເບິ່ງຂາລາວຫັ້ນແຫຼະ ມັນເປັນກ້ອນຢູ່ເນາະ ມັນຂຶ້ນ ມັນເປັນກ້ອນ ບີບແລ້ວມັນກໍໄຫຼລົງໄດ໋ພີ່ນ້ອງເອີຍ ໄຫຼລົງຮອດແຂ້ງ ບີບໃຫ້ມີແຮງໄປເລີຍເດ້ ເອັນ. ເອົາ ສະຫຼຸບໄດ້ເງິນອີກພີ່ນ້ອງເອີຍເນາະ ແລະ ມະນາວຊິຝາກເຖິງຫຍັງແມ່ເລື່ອງ? ເວົ້າເບິ່ງດູ. ລະສາມຄົນຍົກມືຂຶ້ນ. ເອົາ ຂອບໃຈຫຼາຍທີ່ພາເງິນມາຊ່ວຍເຫຼືອຊື້ລົດໄຖ. ແມ່ເລື່ອງກັບແມ່ຫຍັງ? ແມ່ເລື່ອງຜູ້ດຽວ. ແມ່ເລື່ອງຜູ້ດຽວບໍ່? ເອີ ຝາກຂອບໃຈແມ່ເລື່ອງຫຼາຍເດີ ຢູ່ດີມີແຮງ ສາທຸ. ແມ່ເລື່ອງຜູ້ດຽວເນາະ. ທີແລກເພິ່ນວ່າຊິຝາກມາຊ່ອຍດອງ ເພິ່ນບໍ່ທັນ ເພິ່ນວ່າ ເພິ່ນບໍ່ທັນ ເພິ່ນກໍເລີຍສົ່ງມາບອກແລ້ວ. ເຮົາກໍຮູ້ວ່າເພິ່ນຫາເງິນຫາຄຳກໍຍາກໄດ໋ມະນາວເອີຍ ເພິ່ນ ຫາເງິນເພື່ອຊິໄດ້ຕິ. ເພິ່ນກໍຫາເພື່ອຊິໄດ້ ກະບໍ່ເປັນຫຍັງແມ່ເອີຍ ວ່າບໍ່ທັນກໍບໍ່ເປັນຫຍັງດອກ. ທີແລກເພິ່ນຢາກໃຫ້ລູກ ເພິ່ນຢາກໃຫ້ລູກສາວມະນາວນະແຕ່ງໜ້າເກົ້າຜົມ ແລ້ວກໍເລີຍບອກລາວວ່າ ໂອ້ຍ ແມ່ເອີຍ ມັນເຮັດແນວໃດ ຄັນວ່າບໍ່ມີກໍບໍ່ເປັນຫຍັງດອກ ຄັນມັນກໍ ເຮົາກໍເຮັດໄປເນາະ. ນີ້ແຫຼະຄວາມເພິ່ນແພງມະນາວ ບໍ່ແມ່ນວ່າເພິ່ນຢູ່ພຸ້ນແລ້ວເພິ່ນໄດ້ເງິນງ່າຍເດ້ມະນາວເອີຍ. ຍາກ ຫຍຸ້ງຍາກ ເພິ່ນຊິໄດ້ເງິນກໍເພິ່ນຫາເງິນຄືກັນ. ສະນັ້ນໃຫ້ມັນມີຄຸນຄ່າສຳຄັນເດັດຂາດ ໃຊ້ຈ່າຍເງິນຄຳ. ຖ້າວ່າ ເບິ່ງເດີພີ່ນ້ອງ ຖ້າວ່າມັນບໍ່ອັນນັ້ນເຮຍນີ້ກະໄດ້ຢູ່ 25,000 ກັບ ເອົາ ບໍ່ເອົາ ບໍ່ເອົາອັນ ບໍ່ໄລ່ມາຊະເນາະ ບໍ່ໄລ່ມາໂຕນະ ມີແຕ່ວ່າຊິໄລ່ ຊິສະຫຼຸບໃຫ້ຟັງບາດນີ້. ເງິນຕອນນີ້ ເງິນລົດໄຖມີຢູ່ 20,000 ກັບ 7 ລ້ານ ໄລ່ຄ່າວໆ ມີຢູ່ 30,000. ລວມໃສ່ກັນເບິດຕິ. ລວມໃສ່ກັນເບິດນະ ມີຢູ່ 30,000 ພີ່ນ້ອງ. ເງິນໂຮມຊິຊື້ລົດໄຖມີຢູ່ 30,000. ຖ້າວ່າເອົາໂຕທຳມະດາ ໂຕບໍ່ແພງ ກໍເຫຼືອຢູ່ 20,000 ປາຍກໍໄດ້ ເຫຼືອອີກເຄິ່ງໜຶ່ງນີ້ກໍໄດ້. ຄັນບໍ່ໄດ້ອີ່ຫຼີກໍເອົາແບບທຳມະດາກໍເອົາບໍ່ມະນາວ? ເອົາແບບລາຄາຖືກກໍເອົາເນາະ. ເວົ້າງ່າຍໆວ່າເອົາເດ້ ວ່າໄດ້ລາຄາຖືກຂ້ອຍກໍໃຫ້ເອົາໄດ້ນີ້ ຄັນຮອດຍາມນານີ້ເນາະ. ບໍ່ມີເງິນໄຖແລ້ວເນາະ. ແມ່ນ ຫຼືວ່າຄັນຄືຜູ້ໃຫຍ່ເພິ່ນເວົ້າວ່າເພິ່ນຢາກໃຫ້ເອົາໂຕຄັກໂລດກະ ປາດໂທ້ ນົບມືຂຶ້ນຫົວຄັກໆ ແບບເຈົ້ານົບເດີ ເບິດສາມເບິດສີ່ຄົນໃນຄອບຄົວ ຂ້ອຍກະດີໃຈນຳພີ່ນ້ອງເອີຍເນາະ. ແລ້ວກໍລົງໄປທຳບຸນ ຜູກແຂນຮັບຂວັນເອົາ ແລ້ວກະໃສ່ບາດ ແລ້ວກະທຳບຸນໃຫ້ເພິ່ນໄດ້ບຸນໄດ້ກຸສົນຫຼາຍໆ. ດີໃຈທີ່ສຸດເລີຍ. ເຮົາບໍ່ມີຄວາມສາມາດ ແບບຝັນໄດ້ເດນີ້ເນາະ ແບບຝັນໄດ້ ຢູ່ດີໆກໍມີຄົນເອົາເງິນໃຫ້ ຝາກເງິນມາໃຫ້ ໂດຍທີ່ເພື່ອຊິໄດ້ຫັ້ນນະ ດີໃຈແຮງ. ສາທຸ ພີ່ນ້ອງເອີຍເນາະ. ເອົ້າ ເຈົ້າບ່າວເດ້ ມີຫຍັງຊິເວົ້າບໍ່? ຊິພາກັນຈົບຄລິບແລ້ວໄດ໋ນີ້. ຝາກເຖິງແມ່ເລື່ອງ ຝາກເຖິງພໍ່ຮັກແມ່ຮັກ ເລື່ອງພໍ່ຮັກແມ່ຮັກ ອັນແມ່ນ້ຳທິບ ພໍ່ລູ ແມ່ນ້ຳທິບ ພໍ່ດູ ທີ່ບໍ່ໄດ້ເອີ່ຍຊື່ມາກະ ຂໍຂອບບຸນຂອບຄຸນນຳຫຼາຍໆ ທີ່ຊ່ວຍລູກ ໃຫ້ລູກໄດ້ໄປເຖິງຝັ່ງຝັນ ກະໃຫ້ລູກໄດ້ສົມຫວັງ ໄດ້ຮັກໄດ້ແພງກັນ ແລ້ວກະຂໍໃຫ້ພໍ່ແມ່ ແລະ FC ທຸກຄົນທີ່ຜູ້ຂ້າເຮັດຜິດພາດມາກ່ອນ ກະຂໍໂທດຂໍອະໄພນຳຫຼາຍໆ ຂໍໂອກາດນຳເນາະ ກະຂໍໂອກາດນຳອີກຕໍ່ໄປ. ຖືວ່າມັນຜິດພາດໄປແລ້ວກະ ຜູ້ຂ້າກະຊິຂໍແກ້ໄຂໃໝ່ ຊິບໍ່ເຮັດອີກເນາະ ຊິບໍ່ເຮັດອີກໂຕນັ້ນ ກະຊິຂໍສ້າງ ແຕ່ຄວາມດີ ແຕ່ຄວາມດີ. ກໍສຸດທ້າຍກະໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ສາທຸ ສາທຸ ສາທຸ. ຊີ້ໂລດນະມາ ເຮັດເບິ່ງດູ ເຮັດດູ ຄືອ້າຍເຮັດ ຍໍຂຶ້ນດູຫົວໂລດໄດ໋. ເອີ ເອົາຂີ້ ຄັນວ່າມີຮູບເພິ່ນນີ້ ພໍຊິອັດຮູບມາໃຫ້ມະນາວຫ້ອຍໄວ້ຢູ່ເທິງເຮືອນຢູ່ຜາ ບູຊາຕິ. ໂອ້ຍ ພຸ້ນແລ້ວ ພຸ້ນແລ້ວ ຂ້ອຍຍັງເຮັດໄດ້ ຂ້ອຍນະ ວັນສິນວັນພະນີ້ຂ້ອຍ ພີ່ນ້ອງເອີຍເນາະ ນຸ່ງຂາວຫົ່ມຂາວ ແລ້ວກະເຮົາໄຫວ້ພະກ່ອນນອນ ເຮົາຕັ້ງນະໂມສາມຈົບ ແລ້ວກະນຶກເຖິງຄຸນຄູບາອາຈານ ຄຸນງາມຄວາມດີ ຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ອຍເຫຼືອເຮົາ ໃຫ້ບຸນກຸສົນຄ້ຳຈຸນເພິ່ນ ໃຫ້ເພິ່ນລ່ຳລວຍກວ່າເກົ່າເລີຍ ໃຫ້ເພິ່ນເປັນຮົ່ມໂພຮົ່ມໄຊໃຫ້ເຮົານະຕະຫຼອດໄປ ແລະທີ່ສຳຄັນ ເພິ່ນຝາກມາບອກໃຫ້ມະນາວເຂົ້າວັດເຂົ້າວາ ໃສ່ບາດຢາດນ້ຳເດີ ວັນສິນເດີ ວັນສິນວັນພະ ໄປກັບຜົວ ລົງໄປກັບຜົວ ແຕ່ງຖືຂັນລົງໄປ ໝູ່ພາເຮັດແນວໃດ ໃສ່ບາດຢາດນ້ຳ ເຈົ້າກຳນາຍເວນ ບໍ່ໃຫ້ຈ້ອງໃຫ້ດຶງກັນ ໃຫ້ຊີວິດຄອບຄົວດີຂຶ້ນ ສຸຂະພາບກໍໃຫ້ແຂງແຮງ ໂຕກະ ຍິນບໍ່ອ້າຍເວົ້າເດີ? ວຽກໂຕນີ້ໃຫ້ໄປເດີ ຄືເລິກລຸກເຊົ້າ ຄືປ້າບອກຫັ້ນແຫຼະ ຄືລຸງຄືປ້າບອກນະ ໃຫ້ມັນວິດມັນວ່າງ ໂຕກະກຳຫຼາຍ ໂຕກະໄດ້ ບຸນກະຫຼາຍ ກຳກະຫຼາຍ. ຍັງອີກເລື່ອງໜຶ່ງພີ່ນ້ອງ ເລື່ອງແມ່ວຽງບາດນີ້ ໃຊ້ໂທລະສັບແມ່ ໂຕໃດຂອງແມ່? ໂຕນີ້ບໍ່ມີເພັດ. ເອົາໂຕນັ້ນຂອງເຈົ້າມາ ຂ້ອຍຊິເອົາເພັດລາວໃສ່ໃຫ້ ຂອງໝໍເຕີນັ້ນ ສ່ວນຫຼາຍມັນບໍ່ຢາກມີເນັດ ເພາະວ່າລາວຊິມີເຊີໄພໃຫ້ຄືກັນ ພີ່ນ້ອງເອີຍເນາະ ແຕ່ວ່າລາວຢາກໄດ້ເພັດຂອງແມ່ນ້ອງມະນາວ ເພາະວ່າໂທຫາທ້າວເຕີນະ ສ່ວນຫຼາຍແລ້ວທ້າວເຕີນະບໍ່ມີເນັດ ມີແຕ່ຂ້ອຍຊິແທັກເຟສຂອງແມ່ວຽງໃສ່ຂອງເພິ່ນ ພີ່ນ້ອງ ມີລະຫັດບໍ່? ບໍ່ມີເນາະ. ແປັບໜຶ່ງເດີ ກິນເຟືອງສູງໄປກໍຍັງບໍ່ນີ້ເນາະ. ກໍມ່ວນຈັ່ງນີ້ຈັ່ງເຟືອງຫຼາຍເນາະ. ດີເຫັນແລ້ວ ເນັດມີຢູ່ບໍ່ນີ້? ມີ. ຄືບໍ່ເຫັນເນາະ ຕົວນີ້ເນາະ. ມັນຄືເຂົ້າບໍ່ໄດ້ວະ? ບໍ່ເຫັນເນາະ ບໍ່ເຫັນເດ້ພີ່ນ້ອງ. ຂຽນຊື່ລາວໃສ່ກໍຖືກຢູ່ ແຕ່ວ່າມັນບໍ່ຂຶ້ນໃຫ້ເຫັນ ເປັນຫຍັງ? ອັນໂທລະສັບອັນນາວກໍມີເຟສບໍ່ຕອນນີ້? ເອົາຂອງບ່າວເກດກໍໄດ້ ລອງແທັກໄປຫາລາວເບິ່ງ ເພາະວ່າຂອງແມ່ມະນາວນີ້ມັນບໍ່ເຫັນ. ເບິ່ງ ມາຊັ້ນກະຂ້ອຍຊິຖ່າຍອັນ ໃສ່ເຟສແມ່ນ້ອງມະນາວໃຫ້ລາວກໍໄດ້ເນາະ ໃຫ້ລາວສົ່ງຂໍ້ຄວາມມາຫາເຈົ້າເນາະ. ໄປ ບອກກໍໄດ້ ສົ່ງ ແຕ່ຄຳລາວສົ່ງມາກະຕອບລາວເດີ. ລາວມີແນວຊິລົມນຳ. ມີບໍ່ມີ? ໂອ້ ເພິ່ນເຮັດເປັນ. ເອົາ ພີ່ນ້ອງເອີຍເນາະ ພໍດີລົມກັນສາມຄລິບ ອ້າວ ຈະຢຽດ ຍັງບໍ່ທັນໄດ້ຮັບເປັນເພື່ອນ ຈະຢຽດແຂ້ງຢຽດຂາກໍຢຽດໂລດເດີ. ໂອເຄ ພີ່ນ້ອງເອີຍ ກະຕຸສິດກະຂອບບຸນຂອບຄຸນຫຼາຍໆເດີເນາະ. ສະຫຼຸບຂອບບຸນຂອບຄຸນອັນແມ່ເລື່ອງ ທີ່ຝາກເງິນມາ 3 ລ້ານ ຂອບໃຈແທນນີ້ແຫຼະ ຄອບຄົວເພິ່ນນີ້ແຫຼະ ພີ່ນ້ອງເອີຍເນາະ ທີ່ຝາກມາໃຫ້ ໂຮມໄວ້ຊື້ລົດໄຖ. ຂໍໃຫ້ແມ່ຢູ່ດີມີແຮງເດີ ສຸຂະພາບແຂງແຮງ ຕະຫຼອດເຖິງຄອບຄົວ ແລ້ວກະພໍ່ຮັກຕຸສິດ ແລ້ວກະພີ່ຍາ ແມ່ນ້ຳທິບ ພໍ່ລູ ແລ້ວກະພໍ່ແມ່ທຸກຄົນທຸກທ່ານເລີຍ ພີ່ນ້ອງເອີຍເນາະ. ຖ້າວ່າບໍ່ໄດ້ເອີ່ຍຊື່ໃຜກະຕ້ອງຂໍໂທດ ແຕ່ວ່າຫຼາຍ ແຕ່ດີໃຈຫຼາຍ. ຂໍໃຫ້ທຸກຄົນໄດ້ບຸນກຸສົນນຳກັນຫຼາຍໆເດີ ໄດ້ກັບຄືນໄປຮ້ອຍເທົ່າພັນເທົ່າເດີ ສາທຸ. ອ້າວ ສະບາຍດີເດີ ເບິດສູ່ຄູ່ສູ່ຄົນ ບັດນີ້ສະບາຍດີ.